ສະບາຍດີທ່ານຜູ້ຊົມ ສະບາຍດີເນາະ. ອັນນີ້ແມ່ນບັນຍາກາດເນາະ ສວນສາທາລະນະຢູ່ຈີນເນາະ. ເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ. ອາກາດສົດຊື່ນເນາະ. ຢູ່ນີ້ເຂົາເຈົ້າເປັນອະນຸລັກປ່າຫຼາຍເນາະ ອະນຸລັກປ່າເນາະ. ຢູ່ໃສເຂົາເຈົ້າຈະປູກຕົ້ນໄມ້ເນາະ ມັນຈະເປັນການອະນຸລັກທຳມະຊາດເນາະ. ອາກາດສົດຊື່ນບໍລິສຸດນະ ນີ້ສວຍງາມເນາະ. ສວນສາທາລະນະເຂົາເຈົ້າສະອາດດີ ສະອາດສະອ້າງ ສວຍງາມເນາະ. ຢູ່ໃສກໍມີຖັງຂີ້ເຫຍື້ອເນາະ ໃຫ້ຖິ້ມໃສ່ນີ້ເນາະ ບໍ່ໃຫ້ຖິ້ມຊະຊາຍເນາະ. ເດ້ ປ່າໄມ້ສີຂຽວງາມ ສວນສາທາລະນະ ເປັນຕາມາຍ່າງອອກກຳລັງກາຍ ມາສູດອາກາດບໍລິສຸດເນາະ ຜ່ອນຄາຍ ຜ່ອນຄາຍເນາະ ຄວາມຄຽດເນາະ ຄວາມເມື່ອຍລ້າຈາກການເຮັດວຽກເນາະ. ຮ່າງກາຍເຮົາກໍຕ້ອງສູ້ດຳເນີນຕໍ່ໄປ ນັ້ນກໍຄືເຮົາຈະອອກກຳລັງກາຍໃຫ້ສຸຂະພາບເຮົາແຂງແຮງສົດຊື່ນເນາະ. ເມື່ອຍຢູ່ ເຮັດວຽກເຮັດຫຍັງ ແຕ່ວ່າອອກກຳລັງກາຍແລ້ວເຫື່ອອອກ ມັນສົດຊື່ນຜ່ອນຄາຍ ເຮົາກໍເຕີມພະລັງໃນການເຮັດວຽກຕໍ່ເນາະ. ຈະນອນຫຼາຍ ຕາກແອຫຼາຍກໍບໍ່ດີເນາະ ຕໍ່ສຸຂະພາບເຮົາ. ແມ່ນຢູ່ ມັນເຢັນ ມັນຊື່ນນອນນະ ແຕ່ວ່າອອກກຳລັງກາຍນຳເນາະ ໄປນອນກະນອນຫຼັບດີ ນອນແຊບ ທ່ານຜູ້ຊົມ. ນີ້ແຫຼະ ບັນຍາກາດເປັນແນວໃດ? ສວຍງາມບໍ່? ມັກບໍ່? ທຳມະຊາດແບບນີ້ມັກບໍ່ນໍ? ຢູ່ເທິງພຸ້ນກໍເປັນຖະໜົນຫົນທາງເນາະ. ອັນນີ້ກໍເປັນສວນສາທາລະນະເນາະ ແລະ ເກັບພາບມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ ທ່ານຜູ້ຊົມເນາະ. ຂອບໃຈເນາະ ທຸກທ່ານທີ່ມັກເນາະ ຂອບໃຈທຸກທ່ານທີ່ກົດໄລ້ເນາະ ແລະ ເຂົ້າມາຮັບຊົມເດີ. ຂອບໃຈຫຼາຍໆທຸກທ່ານເນາະ ກະຖ່າຍໃຫ້ເບິ່ງເລັກໆນ້ອຍໆເນາະ. ເອົາສ່ຳນີ້ກ່ອນ.